ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເດີ ສະບາຍດີລຸງດອນ. ສະບາຍດີ. ໂດຍ ມື້ນີ້ອັນມາຄອບຄົວລຸງດອນ ພໍ່ແມ່ພີ່ນ້ອງ ຢູ່ບ້ານອັນ ບ້ານປ່າກ້ວຍເນາະ. ໂດຍ ໂດຍ. ບ້ານປ່າກ້ວຍ ພໍ່ແມ່ພີ່ນ້ອງ ນີ້ແຫຼະ ນີ້ຄອບຄົວເພິ່ນເດີ ເພິ່ນກະຢູ່ກັນຈັກຄົນກໍພໍ່ລຸງ? ສອງຄົນ. ສອງຄົນກັບຫຼານ. ໂດຍ ໂດຍ. ເອົາ ເມຍເດ້ສະ? ເມຍພຸ້ນ ຢູ່ຈັດສັນພຸ້ນ. ໂອ້ ຢູ່ຈັດສັນ. ແຕ່ເກົ່າຫັ້ນມີຄອບມີຄົວແລ້ວ. ໂດຍ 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 ໂດຍ. ເອົາ ມື້ນີ້ບ່າວບ້າງຊິມາສອບຖາມເພິ່ນ ເພາະວ່າບ່າວບ້າງເປັນຄັ້ງແລກກໍວ່າໄດ້ເນາະ ທີ່ຖາມລະອຽດເນາະ ໂດຍ ຫຼືວ່າບໍ່ລະອຽດອີ່ຫຍັງກະ ຫຼືວ່າຂາດຕົກບົກຜ່ອງໃນຄຳເວົ້າຄຳຈາ ກໍຂໍໂທດຂໍອະໄພ FC ເດີພີ່ນ້ອງເດີ ຢາກຖາມໃຫ້ FC ໄດ້ຮູ້ຈັກກັນນະ. ພາກັນຢູ່ອັນນີ້ນີ້ສອງຄົນ. ໂດຍ ໂດຍ. ໂອ້ ຢູ່ກັບຫຼານ. ຢູ່ກັບຫຼານ. ໂດຍ. ແລະ ອັນເລີກລາກັບເມຍໄດ້ຫຼາຍປີແລ້ວບໍ່? ເຫິງແລ້ວລູກເອີຍ. ເຫິງແລ້ວ. ໂອ້ ເວລາຄິດຮອດລູກກໍ ຂຶ້ນໄປຫາ. ໂດຍ. ແຕ່ວ່າເມຍກໍຢູ່ຫັ້ນຄືກັນ. ໂດຍ. ບໍ່ໄດ້ຄິດຮອດເມຍນຳບໍ່? ບໍ່ໄດ້. ທຳມະດາ. ເພາະວ່າເລີກກັນແລ້ວ. ລູກ ຄິດຮອດລູກກັນ. ຄິດຮອດລູກກໍຂຶ້ນໄປຫາລູກ. ແຕ່ວ່າເມຍໄດ້ເອົາຜົວໃໝ່ແລ້ວບໍ່? ບໍ່ ຍັງ. ໂອ້ ແລະ ອັນບ້ານເກີດບ້ານເກົ່ານະຢູ່ພີ້? ນີ້ ນີ້. ໂອ້ ບ້ານຜົວນີ້. ຢູ່ພີ້ເລີຍ. ນີ້ເຮືອນມູນພໍ່ມູນແມ່ແລ້ວນີ້. ເຮືອນມູນພໍ່ມູນແມ່ເພິ່ນ. ບັດນີ້ອ້າຍຫັ້ນໄດ້ລູກຊາຍແລ້ວ ເຂົາເອົາລູກພອກລູກເອົາໃພ້ແລ້ວ ຂໍວຽກຢູ່ນຳລູກ. ໂອ້ ເພິ່ນມີໃພ້ມີເຂີຍ. ອັນນັ້ນ ເຮົາເປັນນ້າບ່າວ ຢ້ານແນວນັ້ນແນວນີ້ຫັ້ນນະ ຢ້ານເຂົາ ອັນນ່າ ເຂົາຖືກຕ້ອງກັນແລ້ວ ຂ້ອຍແຍກຢູ່ຜູ້ດຽວ. ໂອ້ ເພິ່ນອອກມາຢູ່ພີ້ເນາະ ນີ້ ບໍ່ຄືວ່າໃຜເຮົາເອງ. ກະໄດ້ຜ້າຢາງມາແອ້ມ. ໂດຍ. ຜ້າຢາງອັນນີ້ໄດ້ເອົາມາແຕ່ໃສຊັ້ນ? ອັນນີ້ຫະ ຄົນໃນບ້ານນີ້ແຫຼະໃຫ້ລູກເອີຍ. ຜູ້ນັ້ນ ຜູ້ນີ້ກໍເອົາໃຫ້. ຕອນມາທຳອິດ ລົງທຳອິດ ໂດຍ ບໍ່ໄດ້ມີຫຍັງບໍ່? ທີແລກບໍ່ມີຫຍັງລູກ. ເພິ່ນກໍບໍ່ໄດ້ມີຫຍັງ ໄປພີ່ນ້ອງ. ຖາມເອົາ ນອນກັບຫຼານ ຝົນຕົກເດືອນ 7 ເດືອນ 8 ນັ້ນ ມັນຫົວກັບຫຼານວ່າ ນີ້ນີ້ ນີ້ຄັນນີ້ລູກ ນີ້ຄັນ. ຂ້ອຍວ່າໄປນະລູກ ໄປຢູ່ຕາລາງເຮືອນເຂົາ. ເພິ່ນມີໄປ? ຫຼານຂ້ອຍວ່າ ຊູນີ້ແຫຼະເປົາເອີຍ. ນອນກັບຫຼານຈົນແຈ້ງລູກເອີຍ. ເພິ່ນກໍອາໄສຢູ່ໃນກະຕ໊ອບຫຼັງນ້ອຍໆນີ້ ພີ່ນ້ອງ. ບັດຫຼານນີ້ເດ້ ອາຍຸຈັກປີແລ້ວ? ແຂວເລາະ ຖ່າຍແຂວເລີຍ ໄດ້ແລ້ວ 8 ປີ. ອໍ ແຂວ 8 ປີ ຫຼື 10 ປີ ປະມານນີ້ເນາະ. 8 9 ປີນີ້ແຫຼະລູກ. ຮອດແລ້ວ 10. ແຕ່ວ່າບ່ອນຢູ່ນີ້ໄດ້ສະເປັນດິນຂອງເຈົ້າເອງເນາະ? ໂດຍ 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 ໂດຍ. ນີ້ແຫຼະ ຂ້າງນີ້ແຫຼະກັບສາວນວນ. ສາວນວນຂ້າງນັ້ນເນາະ. ໂດຍ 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 ໂດຍ. ທາງນີ້ກະພໍ່ລຸງເພິ່ນນີ້. ໂດຍ. ບັດການຢູ່ການກິນນີ້ໄດ້ສະ ໄປຫາຢູ່ຫາກິນແບບໃດບັດນີ້? ໄປລູກ ໄປຫາສະຫັ້ນສະນີ້ ຫາກົບຫາຂຽດເທົ່ານັ້ນ. ໂອ້ ໄປຫາກົບຫາຂຽດ ພີ່ນ້ອງ. ບັດເຂົ້ານ້ຳຊຳປານີ້ເດ້? ໂດຍ ເຂົ້ານ້ຳຊຳປາກະບາງທີຫາຂໍນຳເອື້ອຍແດ່ ເຂົາມາໃຫ້ເອື້ອຍນ້ອງກໍດັກນີ້ ເຮືອນນີ້ແດ່ ນີ້ ນີ້. ອໍ. ເອົາເພິ່ນໃຫ້ ຄັນຂາດຫຼາຍກໍ ໂດຍ ມີເທົ່ານັ້ນແຫຼະ. ເພິ່ນກໍປັນໃຫ້. ຍັງບໍ່ໄດ້ເຮັດນາລູກເອີຍ. ບັດນາໄດ້ມີຢູ່ບໍ່? ນາຫັ້ນມີ. ໂອ້ ມີນາຢູ່. ບໍ່ມີງົວມີຄວາຍລູກເອີຍ ບໍ່ມີເຮັດລົດໄຖຫະ. ອັນໃດເຈົ້າຊິຈ້າງລົດອີກ ອັນໃດເຈົ້າຊິຫາເຂົ້າກິນອີກ ເປັນໝົດ. ນາຫັ້ນມີເນາະ. ໂດຍ ໂດຍ ໂດຍ. ປະມານນີ້ພໍ່ແມ່ພີ່ນ້ອງ. ຫຼັງຈາກນັ້ນກະໄດ້ຮັບການຊ່ວຍເຫຼືອເນາະ ຈາກ ໂດຍ ໂດຍ ບ່າວນົງເປັນສະພານບຸນພໍ່ແມ່ພີ່ນ້ອງ. ບ່າວນົງເປັນສະພານບຸນໃຫ້ ໂດຍ ສາທຸ ແມ່ຢູ່ຕ່າງປະເທດນັ້ນແຫຼະ. ຈົນເຮັດໃຫ້ພໍ່ລຸງເພິ່ນນີ້ໄດ້ມີອຸປະກອນເຮືອນ ຫຼືວ່າເຄື່ອງໄມ້ເຄື່ອງມືຂຶ້ນມາໃນສ່ວນໜຶ່ງ. ໂດຍ. ກໍຄືມີສັງກະສີ ມີໄມ້ເນາະ ໂດຍ ທີ່ເພິ່ນຊ່ອຍມາ ຝາກະແຕບນະ ຫຼືວ່າຝາກະຈາດ. ກໍຍັງດຽວນີ້ລູກເອີຍ ຢາກໄດ້ນີ້ ຕົງນີ້ກັບໄມ້ແປ້ນປູນີ້ກໍຂຶ້ນໂລດນະລູກເອີຍ ບໍ່ຍາກດອກນີ້. ດຽວນີ້ຫັ້ນອຸກຕົວນີ້ແຫຼະລູກເອີຍ ເປັນຕົວໜ້າ. ບັດຄູ່ມື້ນີ້ໄດ້ສະຫາເງິນຫາຄຳແບບເລີຍຢູ່ບ້ານເຮົາ. ແນວຫາລູກເອີຍ ຈັກຊິຂາຍໄປສັງ ມີແຕ່ຫາກົບຫາຂຽດ ກໍວ່າຊິພໍຂາຍກໍບໍ່ໄດ້ພໍ. ໂອ້ ກິນພໍໄດ້ກິນຫັ້ນແຫຼະ. ພໍແຕ່ໄດ້ກິນເນາະ. ຂາຍມະຂາມ ແກະມະຂາມ ມານີ້ມະຂາມກໍໝົດແລ້ວ. ເຈົ້າພັດນອນຢູ່ພີ້ ເຂົາຢູ່ພຸ້ນເຂົາລັກໝົດ. ໄດ້ດອກ ຄັນໄດ້ກໍພໍໄດ້ແກ້ໄຂຢູ່. ມະຂາມກໍເຮົາແກະນະ. ອັນນີ້ຢູ່ຊື່ໆລູກເອີຍ ບໍ່ໄດ້ຫາຫຍັງ. ບໍ່ມີໃຫ້ເງິນ ບໍ່ມີໃຫ້ຄຳ ຫາແຕ່ຊື້ຕະປູ. ເອົ້າ ອັນນີ້ຂໍຖາມອີກເດີ ສົມມຸດວ່າມີ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນວ່າ ຢາກຊ່ອຍເຫຼືອແບບວ່າເຮັດພາສປອດ ຫຼືວ່າຢາກໃຫ້ໄປເຮັດງານຢູ່ໄທຢູ່ຫຍັງນີ້ເດ ສາມາດໄປໄດ້ຢູ່ບໍ່? ໂອ້ ລູກເອີຍ ຍອມ ນີ້ ຖາມເບົານົງໂລດລູກ ໄປຫາແມ່ເພິ່ນຢູ່ໂນນຄານີ້ ຫຼົບມາພີ້ ຄືແມ່ຫຼົບໄປຫາແມ່ ຄືພໍ່ເຖົ້າຫຼົບມາຫາພໍ່ເຖົ້າ ຢ້ານພໍ່ເຖົ້ານີ້ຊິຊັອກຕາຍກ່ອນນະ. ເປັນຫ່ວງພໍ່ເຖົ້າເນາະ. ຍອມເລີຍ. ຫຼານເວົ້າຊື່ໂລດ ຄັນວ່າໄປຫັ້ນໄປນີ້ບໍ່? ຄັນໄປໃສ ໄປໃສ ໄປຫັ້ນໄປນີ້ກະເພິ່ນໄປນຳບໍ່? ແບບນີ້ຖາມໂລດຄັບ. ເພິ່ນຕິດພໍ່ເຖົ້າເນາະ ວ່າພີ່ນ້ອງ ປະບໍ່ໄດ້ລູກເອີຍ. ເຂົາວ່າ ນີ້ເດ້ ຂຶ້ນໄປຢູ່ນະກວ່າກັບແມ່ເຖົ້າຢູ່ພຸ້ນ. ຂຶ້ນກະຊົ່ວຄາວແລ້ວ ລົງມາຄືວ່າຊີ້ແຫຼະ ຂ້ອຍລົງມາ ລາວກໍລົງມາຄືກັນ. ເຫັນຜູ້ດຽວນີ້ແລ້ວລູກເອີຍ. ຕອນອັນ ຕອນເຈົ້າເມືອຢາມລູກກະເພິ່ນກະເມືອນຳ? ໂດຍ. ໂອ້ ບັດແມ່ເພິ່ນນີ້ໄດ້ຢູ່ບ້ານເລີຍຊະ? ນີ້ເດ້ ບ້ານໂນນຄາຍນີ້ເອົາຜົວ. ໂອ້ ບ້ານໂນນຄາຍ ເອົາຜົວຢູ່ນີ້. ໂດຍ ໂດຍ. ແລ້ວມາຢູ່ນຳພໍ່ເຖົ້າ. ມາເບິ່ງແຍງພໍ່ເຖົ້າ ວ່າພີ່ນ້ອງ. ໂດຍ ໂອ້ ຫາຢູ່ຫາກິນ ຢ່າໄດ້ໄປກັບຫຼານ ດີກວ່າເຮົາໄປຜູ້ດຽວໂລດຫຼານເອີຍ. ໂອ້ ເພິ່ນ ໄປນຳ ເວົ້ານຳ ເພິ່ນຫາຢູ່ຫາກິນກໍເປັນ. ໂດຍ. ໃສ່ເບັດໃສ່ຫຍັງໄດ້. ພ້ອມໃສ່ ພ້ອມຫາກັບພໍ່ເຖົ້ານະ ຫາກົບຫາຂຽດກະ. ໂອ້ ຫວ່າງໜຶ່ງນີ້ກໍມາແຕ່ຫາສະແລ້ວແຕ່ເຊົ້າໆ. ໄດ້ຢູ່ບໍ່ໄປສະ? ໂດຍ ໄດ້ຢູ່ຖ້ວຍໜຶ່ງ ໄປຊິວ ພໍໄດ້ໝົກເນາະ. ພໍໄດ້ໝົກ ປັນໃຫ້ເອື້ອຍຕົວນັ້ນ. ໂອ້ ປັນໃຫ້ເພິ່ນ ພໍໄດ້ໝົກ ພໍໄດ້ອ້ອມເນາະ. ພໍໄດ້ແບ່ງປັນໃຫ້ພີ່ນ້ອງ ຍາມເຮົາບໍ່ມີເຂົ້າບໍ່ມີນ້ຳ ເພິ່ນກະ ເພິ່ນໃຫ້ ໃຫ້ເຮົາ. ໂດຍ ໂດຍ. ກໍປະມານ ກໍໄດ້ກິນນຳເອື້ອຍນ້ອງແຄ່ນີ້ແຫຼະ. ນີ້ວ່າພີ່ນ້ອງ ປະມານນີ້ເນາະ ເພິ່ນກໍຢູ່ນຳກັນ ໃກ້ກັບບ້ານເອື້ອຍນວນ. ໂດຍ ເນາະ ເຮືອນລາວ ໃກ້ກັນ ໃກ້ເຮືອນລາວ. ແຕ່ວ່າໄມ້ທີ່ມັນຍັງບໍ່ພໍນີ້ ມີໄມ້ຫຍັງແດ່ນີ້? ລູກເອີຍ ນີ້ຕົງນີ້ກັບແປ້ນມຸງ ແປ້ນປູນອນນີ້ ແປ້ນປູ ແປ້ນປູກັບຕົງ. ໂດຍ. ສັງກະສີນີ້ເດ້ ພໍແລ້ວບໍ່? ສັງກະສີນີ້ເຫຼືອຫ້າແຜ່ນ. ໂອ້ ເຫຼືອຊິມຸງທາງນີ້ ປະມານວ່າ ແລະ ອັນພໍໝົດນີ້ຈັກແຜ່ນ? ນີ້ ໂຕເຈົ້າມຸງແລ້ວນີ້ຈັກແຜ່ນແລ້ວນີ້? ອັນນີ້ ເວົ້າສູ່ຟັງແດ່ໂຕນີ້. ໂດຍ ອັນນີ້ກໍ 14 ແຜ່ນ ຍັງເຫຼືອຫ້າແຜ່ນ ໄລ່ເບິ່ງດູລູກ. 14 ແຜ່ນ. 13 ລູກ 13 ແຜ່ນບໍ່? ເຂົາໃຫ້ຫັ້ນ ນີ້ເດ້ ຍັງແຜ່ນໜຶ່ງນີ້ ໂຕນີ້ຫັ້ນ. ກໍພໍດີແຫຼະ ກັບໂຕນີ້ຫ້າຫັ້ນ ຍັງເຫຼືອສີ່. ເຫຼືອສີ່ແຜ່ນ. ແລ້ວ ຫວ່າງ 10 ແຜ່ນນີ້ແຫຼະລູກເອີຍ ເບື້ອງນີ້ຫັ້ນ. ເບິ່ງເທົ່ານັ້ນຈົບ. 14 ແຜ່ນເນາະ. ໂດຍ. ຂ້າງນີ້ 10 ຂ້າງນີ້ 10 FC ທຸກຄົນ. ໂດຍ ເປັນສັງກະສີຈັກຟຸດລະບັດນີ້? ຂ້ອຍຢາກເອົາທາງນີ້ໃຫ້ລູກ 9 ຟຸດ. ໂອ້ ທາງນັ້ນນີ້ບໍ່ຮອດເກົ້າບໍ່? 8 ຟຸດ. ອັນນັ້ນມັນເຂີນນະລູກ ຢ້ານຝົນຕົກແລ້ວມັນພະໄດ້ ກະຢ່າມັນ ໄດ້ຊ່ຳນີ້ແລ້ວກະລູກເອີຍ. ບຸນຄຸນເນາະ ເພິ່ນໄດ້ຊ່ອຍມາຊ່ຳນີ້. ໂອ້ຍ ດີໃຈ ເຕີບແລ້ວລູກເອີຍ. ຄັນທາງນີ້ ທາງເຮົາຢູ່ທາງນີ້ຢາກໄດ້ 9 ຟຸດ ຄັນວ່າເປັນໄປໄດ້ຫັ້ນນະລູກ. ຜູ້ທີ່ຊ່ອຍເຫຼືອເພິ່ນກໍຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີ ເປັນຮົ່ມໂພຮົ່ມໄຊ ສຸຂະພາບຮ່າງກາຍແຂງແຮງ. ບ່າວບ້າງກໍເປັນສື່ກາງເດີພີ່ນ້ອງເດີ ບໍ່ໄດ້ມີອີ່ຫຍັງແຫຼະ. ບາງທ່ານກໍອາດຈະຢາກຮູ້ຈັກເນາະວ່າ ມາຖ່າຍໄດ້ມີລາຍໄດ້ບໍ່ ຈັ່ງຊີ້ນະ ບໍ່ເນາະ. ກໍຄືບ່າວບ້າງອັນເປັນສື່ກາງເນາະ ໄດ້ມາຖ່າຍໃຫ້ເຫັນຄວາມທຸກຍາກຂອງພີ່ນ້ອງ ສປປ ລາວເນາະ ຄົນລາວວ່າຊັ້ນຊະ ຄົນລາວທີ່ຍັງຕົກທຸກໄດ້ຍາກຢູ່ໃນບາງພາກສ່ວນນະ ພໍ່ແມ່ພີ່ນ້ອງ ແຕ່ບໍ່ໄດ້ເອີ່ຍເຖິງໃຜຫັ້ນນະ. ອັນນີ້ກໍໄດ້ເນາະ ຜິດພາດກໍຂໍໂທດຂໍອະໄພຫຼາຍໆ. ຖາມບ່າວນົງ ຂ້ອຍຈົນໄຫ້ໃສ່ເຂົາ ຜະລິດຫາບ່າວລາວແດ່ມາຖ່າຍຂ້ອຍ ຂ້ອຍຈົນໄຫ້ລູກເອີຍ ຝົນຕົກຫັ້ນ ບໍ່ມີໝ່ອງຢູ່ ຊື້ແຜ່ນີ້ຈັກໜ້ອຍມັນຂາດ ຈັກໜ້ອຍມັນຂາດ ຍາມຝົນຫັ້ນເດ້. ແມ່ນແຫຼະ ຍາມຝົນແດ່ ແດດແດ່ຫາ ຂາດກະດຸ ມີຜ້າຢາງຜ້າຫວຽດນີ້ຫາ. ໂອ້ຍ ຂ້ອຍຈົນບໍ່ຈັກແນວເຮັດ. ເດ້ ພີ່ນວນ ສະບາຍດີພີ່ນວນ ເອີຍ ນວນ ເອີ ແມ່ລູກຫ້າ ສະບາຍດີ. ນະ ຈີ່ກວດຫາ ອັນຕະບັງໄດ້ຍິນບໍ່ ເພິ່ນເວົ້າ ຈີ່ກວດບໍ່? ສະບາຍດີ. ເພິ່ນກໍຍ່າງມາຫຼິ້ນນຳກັນ. ເດັກຈີ່ຂຽດ ຈີ່ຂຽດໃຫ້ລູກບໍ່? ໂອ້ຍ ບໍ່ມີທານແທນນັ້ນນະ. ຈີ່ຂຽດໃຫ້ລູກ ແມ່ນລູກຢາກກິນເຂົ້າແລ້ວແມ່ຈັກ. ຈະໂດຍ ເຂົ້ານີ້ທັງຫາກທັງຫຍັງ ເພິ່ນເລີເດັກນ້ອຍຫັ້ນ. ໂອ້ ມີສະບາຍເນາະ. ສະບາຍດີບ່າວນົງ ພຸ້ນ ຍ່າງໄປເບິ່ງເວະເລີຍ. ເພິ່ນກຳລັງຊິໄປເບິ່ງເວ້ ອັນໄມ້ຕອກຄໍຕາຍແລ້ວ ພີ່ນ້ອງ. ຣີວິວບ້ານລຸງຫັ້ນແຫຼະ. ໄປ ໃຫ້ລຸງໄດ້ຂຶ້ນນີ້ນະ ລຸງເອີຍ ພໍມີແຮງ. ໄປ ພາຍ່າງໄປເບິ່ງເບິ່ງດູບາດນີ້. ໄປທາງນັ້ນ. ອັນນີ້ເຕງນີ້ເປັນເຕງຂອງເຈົ້າອັນນີ້? ໂດຍ ເພິ່ນໃຫ້ສາວນວນ ແລະ ເພິ່ນ ແລະ ບ່າວແສນ ເພິ່ນວ່າໃຫ້ປັນກັນ. ອັນນີ້ນີ້ເຂົາເອີ້ນອີ່ຫຍັງມັນເກາະນີ້? ນີ້ໆ ໄມ້ອັນນີ້ ຕົງ ຕົງມັນ ຄາງມັນລູກ ຄາງມັນ. ໂອ້ ນີ້ຕົງເຮົາກາຍຢາກມູ ຢາກ ປູແປ້ນ ປູແປ້ນໃສ່ໃນລູກ ນີ້ໆໆ. ໂອ້ ແບບນີ້ບໍ່? ໄດ້ສ່ວນໜຶ່ງແລ້ວ ຕົງນີ້ ນີ້ເດ້ ເຮົາຕໍ່ກໍພໍຍັງບໍ່ຫຼາຍດອກລູກເອີຍ. ໂອ້ ຄົບແລ້ວ ທາງນີ້ຍັງແຕ່ທາງນີ້ປະມານ 4 ເຊັນດອກ. ໂອ້ ຍັງປະມານ 4 ເຊັນ. ໂດຍ ແປ້ນນັ້ນແຫຼະຈຸດໜັກ. ໂອ້ ໂອ້ ປະມານນີ້ເດີພໍ່ແມ່ພີ່ນ້ອງ ຍັງແຕ່ຢູ່ຂ້າງນີ້ ເພິ່ນໃຫ້ຍັງປະມານ 4 ເຊັນນີ້ແຫຼະ ເພື່ອຊິພໍກໍໄດ້. ໂຕນີ້ຄ້ຳໄວ້ຢ້ານມັນໂຍດທາງເທິງເນາະ. ໂດຍ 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 ໂດຍ. ອໍ ຢ້ານມັນໂຍດ ເຮົາໃສ່ເສົາຄ້ຳອີກ ແລ້ວເຮົາຕັດອອກ ບ່າວ ຄັນມັນບໍ່ຢາກໃຫ້ມັນຍາວແບບນີ້ ເຮົາກໍຕັດອອກອີກ ເຮົາໃສ່ແບບໄມ້ຄ້ຳ. ເອົາໄມ້ຄ້ຳເອົາເນາະ. ໂດຍ ໂດຍ. ໄປຂຶ້ນໄປເບິ່ງເຮືອນເກົ່ານີ້. ບໍ່ເປົ່າໄດ້ລຸ້ນ ລຸ້ນນີ້ຈູດຢ່າງດຽວ ຈູດຢ່າງດຽວ. ກໍເລີຍເອົາມາແຕ່ງມາເຮີ. ເຮີຂາຍ. ອໍ ບ້ານເລີນະ. ຕາໂກນ. ໂອ້ ມາຂາຍເລາະບ້ານນີ້ບໍ່? ເຂົາຂາຍມະຂາມມະແຂກກໍ ນາຍ ນາຍລູກເອີຍ ສະໝອນເອີຍ ນາຍ. ໂອ້ ບ້ານເບະບ້ານເອີ ແຕ່ກ່ອນເອີຍນະ. ນະ. ເພິ່ນກໍຢູ່ນີ້ເນາະ. ຊ່ອງພໍ່ເຖົ້າຢູ່ນີ້ແຫຼະລູກເອີຍ. ພໍ່ເຖົ້າກັບຫຼານເນາະ ຂຶ້ນມາໄດ້ເທື່ອຍືດໆເດ້ພີ່ນ້ອງ. ໂອ້ ລູກເອີຍ ອັບກໍອັບ ຄັນຍາມເດືອນ 4 ເດືອນ 5 ຊິຕາຍແລ້ວ. ບ່ອນຜ້າຫົ່ມນີ້ຫຼານນອນ. ໂດຍ. ໂອ້ຍ ຕອນນັ້ນຂ້ອຍວ່າ ໂອ້ຍ ບໍ່ເຫິງປານໃດເດ້ ມັນຊີວິດນະລົກນີ້ເດ້. ຈັ່ງໃຫ້ສະຫວ່າງກັບຄືໝູ່ເດ້. ອັນນີ້ຄືຖ້ວຍທຽບທຽບເບີທີ່ເພິ່ນໃສ່ໄວ້ແຕ່ງກິນເນາະ. ໂດຍ ຍັງຢູ່ແຕ່ກິນເຂົ້າໄດ້ຫຍັງຢູ່ບໍ່? ນາຍ ເຂົາມາໃຫ້ເຂົ້າຄືນນີ້ແນ່. ໂອ້ ຍັງພໍໄດ້ກິນຢູ່ລູກເອີຍ. ພໍໄດ້ກິນຢູ່ ພໍ່ພີ່ນ້ອງ. ໂດຍ ອັນນີ້ນ້ຳກິນ ນ້ຳກິນໄປຕັກຢູ່ໃສອັນນີ້? ໂອ້ ທາງປ່າວິກ ທາງພຸ້ນ ຢູ່ໂຄກພຸ້ນ. ໂອ້ ມັນເປັນໜອງບໍ່? ເປັນໜອງນີ້ລູກເອີຍ. ໂອ້ ເປັນໜອງ ກະຕຸກນ້ອຍນີ້ສາມຕຸກ ກະຕຸກນີ້ສອງ. ໄປຕັກຫາ ກໍເອົາມື້ອື່ນກໍໝົດແລ້ວນີ້. ໄດ້ໄປຕັກໃໝ່ອີກ. ໂດຍ ໂດຍ ໂດຍ. ກໍຍັງໝົດ ຍັງເຫຼືອສອງຕຸກວ່າຊິໄປນະ. ຂຶ້ນໂລດ. ນີ້ເດ້ ນີ້ເດ້ ພີ່ນ້ອງ. ນາຍເອີຍ ຫຼານເອີຍ ຄັນບອກວ່າຂ້ອຍບໍ່ໃຫ້ບໍ່ຮ້ອງຫັ້ນ. ຢູ່ກັບຫຼານນີ້ແຫຼະ. ສັງກະສີນີ້ຍັງຫ້າແຜ່ນເນາະ. ໂດຍ ໂດຍ ໂດຍ. ສັງກະສີເພິ່ນຍັງຫ້າແຜ່ນ ບັດເຮັດຢູ່ເຮັດກິນກໍເຮັດກິນຢູ່ເທິງນີ້. ກິນອັນນີ້ແຫຼະລູກເອີຍ ຊິໄປກິນໃສ. ອັນນັ້ນແຫຼະຂ້ອຍວ່າ ໂອ້ຍ ບ່ອນຕົກນະລົກນີ້ເຫິງປານໃດເດ້ ຈັ່ງຊິໄດ້ວິດເດ້. ນອນອັນນີ້ກິນອັນນີ້ແຫຼະລູກເອີຍ. ຈັກຊິເຮັດອັນຫຍັງ ຈັກຊິຂາຍ ຈັກເຈົ້າບໍ່ຈັກແນວເຮັດ. ຄັນມີອັນງົວຄວາຍ ໃຄແນ່ວ່າເຮົາຂາຍຕາມໂຕກະຈຸກ. ເຈົ້າບໍ່ມີຫຍັງຢູ່ລາໆ ຫາກມັນຈະຂີ່ໃສ່ຄອກກໍຍັງບໍ່ມີແລ້ວ. ຈະປະມານນີ້ເດີ FC ທຸກຄົນ. ອັນນີ້ຄືຖ້ວຍດິນ ຖ້ວຍຫຍັງເກາະ ຖ້ວຍເຫຼັກບໍ່? ຖ້ວຍເຫຼັກຄືກັນ. ຖ້ວຍເຫຼັກເດີທຸກຄົນ ຖ້ວຍນີ້ ດັງແປ້ງໆເລີຍເດ້. ບໍ່ໄດ້ແຕກເດ້. ບໍ່ ບໍ່ແຕກ. ກໍຈະຢູ່ແບບນີ້ເດີ ກາງຄືນກາງຄ່ຳກະ ອາກາດມັນກະຊິເຢັນໆແນ່ດີເດ້ນີ້. ແຕ່ວ່າເພິ່ນໄດ້ແອ້ມ ພໍໄດ້ນ້ຳໝອກບໍ່ຕົກໃສ່. ພໍໃຫ້ນ້ຳໝອກຕົກຫັ້ນແຫຼະລູກ. ເອົາ ຂອບໃຈຂອບຄຸນຫຼາຍໆເດີ ທີ່ໃຫ້ການສຳພາດມື້ນີ້. ໃຫ້ຢູ່ດີມີແຮງລູກເອີຍ. ກະໃຜທີ່ເມດຕາສົງສານຄອບຄົວພໍ່ລຸງເພິ່ນນີ້ກະ ຝາກໄປທາງຊ່ອງໃຫຍ່ພຸ້ນກໍໄດ້ ພໍ່ແມ່ພີ່ນ້ອງ ຫຼືວ່າຊ່ອງບ່າວນົງກໍໄດ້ເດີ. ບ່າວນົງກໍອັບເດດຕະຫຼອດຢູ່. ບ່າວນົງກໍໄດ້ເຂົ້າມາຫາອ້າຍ ຫຼືວ່າລຸງເນາະ ມາຫາລຸງເພິ່ນຕະຫຼອດຢູ່ເນາະ ໃກ້ກັບບ້ານເອື້ອຍນວນນະພີ່ນ້ອງ. ເອື້ອຍນວນ ໃກ້ກັນພີ່ນ້ອງ. ໄປ ດຽວບັດນີ້ບ່າວຫວ່າງຈະລົງໄປຖ່າຍພາບບັນຍາກາດທາງຂ້າງລຸ່ມອີກໜ້ອຍໜຶ່ງ. ນີ້ ອັນນີ້ຄືແປ້ນປູ ແປ້ນອັນນີ້ເພິ່ນແຫຼະ. ອັນນີ້ເນາະ.